ປັດຈຸບັນນີ້ເນາະ ຖືວ່ານ້ຳມັນກໍແພງ ແລ້ວກໍບໍ່ມີອີກດ້ວຍ ແລ້ວກໍຜົນກະທົບຕໍ່ຊາວກະສິກອນ ມັນກະທົບທຸກໆພາກສ່ວນ ທຸກໆຂະແໜງການຂອງຊາວກະສິກອນ. ແມ່ຄ້າກໍຊິມາເອົາໄປຂາຍກໍບໍ່ມີນ້ຳມັນ ມີຜົນກະທົບຕໍ່ຜູ້ຜະລິດບາດນີ້. ແຕ່ພະນັກງານເຮົານີ້ອັນຕະລາຍສຸດ ເພາະເງິນເດືອນເຈົ້າມີ 3-4 ລ້ານ ເອົາ ເຂົ້າບໍ່ມີບ່ອນຊື້ ເຈົ້າຊິໄປຊື້ໃສ? ພໍກຸ້ມກິນເນາະ ແລ້ວກໍຫຼືວ່າຊິໄດ້ນຳງົວຄວາຍພຸ້ນມາແອບເຮັດໄຖ ໄຖຄາດຄືແຕ່ກີ້ ແຕ່ພໍແຕ່ແມ່. ຄວາມຂັດແຍ່ງລະຫວ່າງອາເມລິກາ, ອິດສະຣາເອວ ແລະ ປະເທດອີຣານ ໄດ້ສົ່ງຜົນກະທົບຕໍ່ຕ່ອງໂສ້ການສະໜອງພະລັງງານນ້ຳມັນ ແລະ ອາຍແກັສທຳມະຊາດໃນທົ່ວໂລກ, ເຊິ່ງປະເທດລາວແມ່ນປະເທດໜຶ່ງທີ່ບໍ່ສາມາດຫຼີກເວັ້ນໄດ້. ລາຄານ້ຳມັນໄດ້ເພີ່ມຂຶ້ນເກືອບ 100 ສ່ວນຮ້ອຍໃນໄລຍະເວລາບໍ່ເຖິງ 2 ອາທິດ ແລະ ຍິ່ງກວ່ານັ້ນແມ່ນບໍ່ສາມາດຫາຊື້ໄດ້. ພາບປ້ຳນ້ຳມັນທີ່ວ່າງເປົ່າ ແລະ ການຕໍ່ຄິວຍາວຢຽດເພື່ອຍາດແຍ່ງນ້ຳມັນ ໄດ້ກາຍເປັນປາກົດການທົ່ວປະເທດ. ບັນຫາດັ່ງກ່າວໄດ້ສົ່ງຜົນກະທົບໃນວົງກວ້າງຕໍ່ກັບລາຄາສິນຄ້າທີ່ເພີ່ມຂຶ້ນ ແລະ ຄວາມຫຍຸ້ງຍາກໃນການດຳລົງຊີວິດຂອງປະຊາຊົນທຸກເພດໄວ, ເຊິ່ງໃນນັ້ນຊາວກະສິກອນໃນຊົນນະບົດກໍບໍ່ມີຂໍ້ຍົກເວັ້ນ. ໂອ້ ປັດຈຸບັນນີ້ໃນເລື່ອງເວົ້າເລື່ອງນ້ຳມັນເນາະ ແພງ ແລະ ນອກຈາກແພງແລ້ວ ຊະບໍ່ມີອີກດ້ວຍ. ຖືວ່ານ້ຳມັນນັ້ນບໍ່ເວົ້າເປັນລິດ ແຕ່ວ່າກະຕຸກ ສະໄປກະຕຸກນ້ຳດື່ມລຸ້ນກາງນະ ຖືວ່າ 50 ພັນແລ້ວ. ເພາະໃນປ້ຳແທ້ໆມັນບໍ່ມີໂລດ ເພາະວ່າດຽວນີ້ປ້ຳນ້ຳມັນຫັ້ນນະ ສ່ວນຫຼາຍວ່າໄປລະໝົດແລ້ວ ແຕ່ບັດເລາະແຄມທາງເຕັມ ແຕ່ມັນແຮງແພງ ແລ້ວກໍຜົນກະທົບຕໍ່ຊາວກະສິກອນນີ້ ເວົ້າເລື່ອງການປູກນີ້ ຖ້າຫາກເປັນແບບນີ້ໄປເລື້ອຍໆນີ້ ຖືວ່າມີບັນຫາກ່ຽວແກ່ກັບຊາວກະສິກອນກໍບໍ່ກ້າເຮັດອີກ ເນື່ອງຈາກວ່າເຮັດໄປແລ້ວ ແມ່ຄ້າທີ່ມາຊື້ນະ ເຂົາກໍບໍ່ມາຊື້ໄດ້ ເພາະວ່ານ້ຳມັນບໍ່ມີ. ເຮົາບໍ່ເຮັດເວີຍ ເຮົາເຮັດກໍຍັງບໍ່ມີຜູ້ມາຊື້ ແລ້ວບັດນີ້ເຮົາເຮັດກໍຕົ້ນທຶນເຮົາກໍສູງອີກ ແລະ ສິນຄ້າພວກເຮົາສະວ່າທໍ່ເກົ່າ. ມັນກະທົບທຸກໆພາກສ່ວນ ທຸກໆຂະແໜງການຂອງຊາວກະສິກອນ. ຖ້າມີເງິນກໍໄປຊື້ນ້ຳມັນກໍບໍ່ໄດ້. ເປັນຈັ່ງຊີ້ໄປຕະຫຼອດນີ້ ໝາຍເຖິງວ່າຜົນກະທົບຂອງຊາວກະສິກອນເຮົານີ້ຈະຍາກໄປທຸກມື້. ນ້ຳມັນແພງມີບັນຫາເນາະ ແມ່ຄ້າກໍໄປໆມາມັນຍາກ ແບບວ່າເຂົາມາຊື້ຜັກຊື້ເຫຍື່ອເນາະ ແມ່ຄ້າກໍຊິມາເອົາໄປຂາຍກໍບໍ່ມີນ້ຳມັນ ມີຜົນກະທົບຕໍ່ຜູ້ຜະລິດບາດນີ້. ແນວຜັກກໍ ສົມມຸດວ່າປູກຜັກກໍບໍ່ມີນ້ຳມັນ ເຂົາເຈົ້າບໍ່ມີນ້ຳມັນມາຊື້ ກໍຈະເປັນໄດ້ປະຢູ່ຈັ່ງນັ້ນແຫຼະ ຜົນກະທົບ. ວິທີປັບຕົວຂອງຊາວກະສິກອນເຮົາກໍມີແຕ່ວ່າ ເຮົາກໍໜຶ່ງ ມັນເອົາຫຼັກໆແທ້ໆກໍເຮັດພໍກຸ້ມກິນ ເຮັດພໍກຸ້ມກິນນີ້ໃຊ້ເຕັກນິກແບບເກົ່າພຸ້ນລະ ເສຍຫຍ້າ ແລ້ວກໍຂຸດ ພໍຂຸດເສົາ ແລ້ວກໍສັກ ພໍກຸ້ມກິນເນາະ ແລ້ວກໍຫຼືວ່າຊິໄດ້ນຳງົວຄວາຍພຸ້ນມາແອບເຮັດໄຖ ໄຖຄາດຄືແຕ່ກີ້ ແຕ່ພໍແຕ່ແມ່ ມີບັນຫາຢູ່ ແຕ່ຫາກບໍ່ເຖິງຂັ້ນອັນຮ້າຍແຮງ ຂັ້ນເສຍຫາຍເດ້ ເພາະເຂົາເຈົ້າມີກິນ ມີປາກິນ ມີເຂົ້າກິນ ພໍກຸ້ມກິນໄດ້ຢູ່ ແຕ່ພະນັກງານເຮົານີ້ອັນຕະລາຍສຸດ ເພາະເງິນເດືອນເຈົ້າມີ 3-4 ລ້ານ ເອົາ ເຂົ້າບໍ່ມີບ່ອນຊື້ ເຈົ້າຊິໄປຊື້ໃສ? ຜັກບໍ່ມີຜູ້ຜະລິດ ເຈົ້າຊິໄປຊື້ໃສ? ການທີ່ຊາວກະສິກອນເຮົານີ້ ເວົ້າລວມແລ້ວ ເວົ້າສະເພາະ ຖ້າວ່າມີລົດໄຟຟ້ານີ້ ທຸກຢ່າງມັນຈະແກ້ໄຂ ແລະ ຜ່ອນຄາຍອີກອັນໜຶ່ງ. ຖ້າວ່າຫາກມີລົດໄຟຟ້າ ເລື່ອງກົນຈັກຕ່າງໆມາເສີມເຂົ້ານີ້ ກໍອາດຈະດີໄປທາງໜຶ່ງ. ກໍຊິໄດ້ແລ່ນໄປຫາລົດໄຟຟ້າແຫຼະ ລົດ ບໍ່ຖ້າເວົ້າຫຼາຍເລື່ອງ ແຕ່ຊຸມື້ນີ້ເຮົາກໍແລ່ນຫາໄຟຟ້າແຫຼະ. ຊິແກ້ໄຂໄດ້ ຖ້າແນວມີຂາຍ ຊື້ບໍ່? ຊື້ບໍ່? ຊື້. ລົດໄຖນາໄຟຟ້າຊື້ບໍ່? ຊື້ ຄັນມັນມີຊື້ແທ້ຊື້ວ່າ. ວິກິດການພະລັງງານໄດ້ຕັ້ງຄຳຖາມວ່າ ໃນມື້ໃດມື້ໜຶ່ງທີ່ບໍ່ມີນ້ຳມັນ ເຮົາຈະຢູ່ໄດ້ແນວໃດ? ການປັບຕົວແມ່ນຕ້ອງໄດ້ເຮັດດຽວນີ້ ໂດຍການຫຼຸດຜ່ອນການນຳໃຊ້ພະລັງງານ ແລະ ກ້າວໄປສູ່ການນຳໃຊ້ພະລັງງານທາງເລືອກ ເຊັ່ນ ພະລັງງານໄຟຟ້າ ແລະ ພະລັງງານອື່ນໆ. ການທີ່ຈະສາມາດປັບຕົວໄດ້ ແມ່ນຮຽກຮ້ອງໃຫ້ມີນະໂຍບາຍໃນການຊຸກຍູ້ສົ່ງເສີມຊາວກະສິກອນ ໃຫ້ເຂົ້າເຖິງເຕັກໂນໂລຊີທາງເລືອກ ເພື່ອກ້າວໄປສູ່ສັງຄົມການຜະລິດກະສິກຳທີ່ບໍ່ອາໄສນ້ຳມັນ.